ຈັນສົມ ດ້ວຍພັນລະຍາ ພ້ອມດ້ວຍພັນລະຍາ ແລະ ຂໍເຊີນທ່ານບຸນລັດ ສຸລິວົງ ພ້ອມດ້ວຍພັນລະຍາ ຂຶ້ນປາກົດຕົວຢູ່ທາງເວທີ. ທ່ານປະທານໃຫຍ່ກ່ອນ. ຂໍສຽງຕົບມືໃຫ້ແກ່ ແລະ ພ້ອມດຽວກັນນີ້ ພວກເຮົາໄດ້ມອບຂອງຂວັນອັນໜຶ່ງ ແຕ່ວ່າເສຍດາຍຄືມາດຽວ ກໍຂໍໃຫ້ແຊກັນລະຫວ່າງທ່ານ ມອບໃຫ້ແກ່ທ່ານ ອັນນີ້ເປັນຂອງຂວັນ ຂອງຂວັນມອບໃຫ້ ຂໍສຽງຕົບມືນຳ ເພິ່ນໄດ້ຖືວ່າ ເພິ່ນໄດ້ຮັບເອົາຢ່າງເປັນທາງການເນາະ ຢ່າງເປັນທາງການສຳລັບການຈັດງານຂອງເຮົາ ແລະ ຂໍເຊີນທ່ານບຸນລັດ ແລະ ພ້ອມດ້ວຍມາດາມໄດ້ມາຢືນຢູ່ທາງຂ້າງ ແລະ ພ້ອມດຽວກັນນີ້ ຂ້າພະເຈົ້າຈຶ່ງຂໍຮຽນເຊີນທ່ານ ອອນສາ ແສນສົມ ໄດ້ມີຄຳຄິດຄຳເຫັນກ່ຽວກັບງານໃນຄັ້ງນີ້ ຂໍເຊີນ ຂໍສຽງຕົບມືໃຫ້ແກ່ທ່ານ. ສະບາຍດີເນາະ ແລ້ວກໍຂອບໃຈທາງພິທີກອນໂຄສົກເພິ່ນ ເພິ່ນກໍເວົ້າຊື່ເທື່ອທີສອງ ເທື່ອທຳອິດຖືກຢູ່ ເທື່ອທີສອງເອົານາມສະກຸນອອກກ່ອນ ເປັນໃສ່ຮ້າຍກ່ອນ ແລ້ວກໍຢ່າເນາະ ຮັກແພງກັນເນາະ. ອັນນີ້ກໍໄດ້ຕິດຕໍ່ກັນມາດົນຫຼາຍເຕີບເນາະ ປີສອງປີແລ້ວເນາະ ທີ່ວ່າເຮົາມີໂຄງການ ມີແຜນການຊິມາຈັດປີໃໝ່ ໂອ້ຍ ຣີຢູນຽນ ຢູ່ນີ້ເຄີຍຈັດແຕ່ປີໃໝ່ ກໍໄດ້ອອກປີໃໝ່ ຈັດຣີຢູນຽນຢູ່ຟລໍຣິດາ ເພິ່ນວ່າ ຢູ່ບ່ອນອື່ນເພິ່ນກໍຈັດມາກັນ ເທັກຊັສສອງເທື່ອ ລາສເວກັສເທື່ອໜຶ່ງເນາະ ແລ້ວກໍພອດແລນເທື່ອໜຶ່ງ. ແຕ່ລະ 2 ປີຈັດເທື່ອໜຶ່ງ ເພິ່ນວ່າບໍ່ໄດ້ຈັດທຸກປີ. ການຈັດຣີຢູນຽນຊຸດນີ້